ບົດທີ 11 ຄຳທີ່ຮຽນເວົ້າ. ບົດທີ 11 ແມ່ນເວົ້າກ່ຽວກັບວິທີທີ່ຄູບົວວັນໃຊ້ກະຕຸ້ນຄຳດີເພື່ອໃຫ້ສື່ສານ ດ້ວຍການວາງສິ່ງຂອງໄວ້ບ່ອນທີ່ບໍ່ສາມາດເຂົ້າເຖິງໄດ້, ກະຕຸ້ນໃຫ້ຄຳດີເຮັດຕາມ, ໃຫ້ຄຳຄິດເຫັນໃນແງ່ບວກ, ສະແດງຄວາມຄິດເຫັນຫຼາຍກວ່າການຖາມຄຳຖາມ. ຄູບົວວັນຕ້ອງການຊ່ວຍຄຳດີເພື່ອຝຶກເວົ້າ. ລາວຮູ້ວ່າຄຳດີມັກຕົ້ນໄມ້, ລາວຈຶ່ງເກີດແນວຄວາມຄິດວ່າລາວຈະເອົາໂຖດອກໄມ້ມາຫ້ອງຮຽນນຳ. ລາວຈຶ່ງຖາມນັກຮຽນວ່າ ມີໃຜຢາກຫົດນ້ຳຕົ້ນໄມ້ໃຫ້ຄູແດ່? ຄຳດີຍົກມືຂຶ້ນ ແລະ ເວົ້າວ່າ ຂ້ອຍ! ນອກຈາກນີ້ ຄູບົວວັນກໍໄດ້ນຳເອົາສິ່ງຂອງທີ່ເດັກນັກຮຽນຄົນອື່ນໆມັກມາຫ້ອງຮຽນນຳເຊັ່ນກັນ ເພື່ອກະຕຸ້ນໃຫ້ພວກເຂົາໝົດທຸກຄົນໄດ້ເວົ້າລົມກັນ ແລະ ໄດ້ຮູ້ເຖິງຄວາມສົນໃຈເຊິ່ງກັນແລະກັນ. ຄູບົວວັນບອກຄຳດີວ່າ ລາວໄດ້ຖືກມອບໝາຍໃຫ້ຫົດນ້ຳຕົ້ນໄມ້ທຸກໆມື້. ແຕ່ວ່າຄູຕັ້ງເຈດຕະນາເອົາບົວຫົດນ້ຳໄວ້ເທິງຫຼັງຕູ້ທີ່ສູງ, ຊຶ່ງຄຳດີບໍ່ສາມາດຢື້ເຖິງໄດ້. ສະນັ້ນ, ຄຳດີຈຶ່ງໄດ້ຂໍຄວາມຊ່ວຍເຫຼືອຈາກຄູທຸກໆມື້. ເພື່ອສ້າງໂອກາດສຳລັບເດັກນ້ອຍໄດ້ເວົ້າລົມກັບລາວ, ຄູບົວວັນຈຶ່ງໄດ້ສ້າງມະນຸດສຳພັນທາງບວກກັບພວກເຂົາເຊັ່ນກັນ. ຄຳດີຖາມ, ກະລຸນາເອົາບົວຫົດນ້ຳໃຫ້ຂ້ອຍແດ່ໄດ້ບໍ່? ຄູບົວວັນກຳລັງສອນຄຳດີ ແລະ ເພື່ອນຂອງລາວແຕ້ມຮູບຕົ້ນໄມ້ທີ່ຄູໄດ້ນຳເອົາມາຫ້ອງຮຽນນັ້ນ. ຄຳດີໄດ້ສະແດງຮູບແຕ້ມຂອງຕົນໃຫ້ຄູເບິ່ງ. ຄູບົວວັນບອກກັບຄຳດີວ່າ, ຮູບແຕ້ມຂອງເຈົ້າງາມຫຼາຍ. ຕໍ່ມາ, ລາວໄດ້ຊຸກຍູ້ໃຫ້ຄຳດີເວົ້າຕາມໃນສິ່ງທີ່ລາວເວົ້າ ແລະ ລາວກໍໄດ້ຊຸກຍູ້ໃຫ້ເດັກນ້ອຍທຸກຄົນຮຽນຮູ້ຄຳສັບຄຳວ່າ ງາມ ດ້ວຍການເບິ່ງສ່ວນສວຍງາມໃນຮູບພາບທີ່ພວກເຂົາແຕ້ມ. ຄູບົວວັນເວົ້າ, ຄຳດີ, ດອກໄມ້ນີ້ແມ່ນງາມຫຼາຍ. ຄຳດີເວົ້າຕາມ, ດອກໄມ້ນີ້ແມ່ນງາມຫຼາຍ. ຄູບົວວັນຕ້ອງການສະແດງຮູບແຕ້ມຂອງຄຳດີໄວ້ເທິງຝາຫ້ອງຮຽນ. ລາວທຳທ່າວ່າລາວບໍ່ຮູ້ວ່າຈະເຮັດແນວໃດ. ຄຳດີເຫັນວ່າຄູກຳລັງພະຍາຍາມຢູ່. ລາວຈຶ່ງໄດ້ເອົາກ່ອງເຂັມໝຸດຢູ່ລິ້ນຊັກໂຕະອອກມາ ແລ້ວກໍບອກກັບຄູວ່າ, ໃຊ້ເຂັມໝຸດນີ້ເດ້ ນາຍຄູ. ສ່ວນເດັກນ້ອຍຄົນອື່ນໆກໍໄດ້ປະກອບຄຳເຫັນເພີ່ມຕື່ມເຊັ່ນ, ໃຊ້ສະກອດຕິດ ຫຼື ຫ້ອຍມັນໄວ້ກໍໄດ້. ຄູບົວວັນຖາມ, ຈະເອົາຮູບແຕ້ມຂອງຄຳດີໄວ້ເທິງຝາຫ້ອງໄດ້ແນວໃດນໍ? ຄຳດີຕອບ, ໃຊ້ເຂັມໝຸດກໍໄດ້ ນາຍຄູ. ເພື່ອເປັນການຊ່ວຍຄຳດີ ແລະ ເດັກນ້ອຍໝົດທຸກຄົນໃນການສື່ສານ, ຄູບົວວັນມັກເຂົ້າຮ່ວມກິດຈະກຳຕ່າງໆຂອງເດັກໆ. ລາວມັກນັ່ງຫຼິ້ນນຳພວກເຂົາໃນຊ່ວງກິນອາຫານວ່າງ, ຖາມຄຳຖາມຕ່າງໆ ແລະ ກະຕຸ້ນໃຫ້ພວກເຂົາຜັດປ່ຽນກັນເວົ້າ. ຄູບົວວັນຖາມ, ເດັກໆ, ມື້ນີ້ໃຜມີສາລີຫວານຢູ່ກ່ອງອາຫານສວຍຂອງຕົນເອງແດ່? ຄຳດີຕອບ, ຂ້ອຍ. ເມື່ອໃດກໍຕາມທີ່ຄຳດີເລີ່ມສື່ສານ, ຄູບົວວັນກໍຈະກະຕຸ້ນໃຫ້ຄຳດີເວົ້າຕື່ມອີກຫຼາຍໆ. ຄຳດີບອກກັບຄູບົວວັນວ່າ ລາວມີສາລີຫວານຢູ່ໃນກ່ອງອາຫານສວຍຂອງລາວ. ຄູບົວວັນຕອບຮັບຄຳດີ ແລະ ກະຕຸ້ນໃຫ້ຄຳດີຊອກຫາໝູ່ຜູ້ທີ່ມີສາລີຫວານຢູ່ກ່ອງອາຫານສວຍຄືກັນກັບລາວອີກໜຶ່ງຄົນ. ຈາກນັ້ນ, ຄູບົວວັນກໍຊ່ວຍໃຫ້ເດັກຄົນອື່ນໆປ່ຽນປ່ຽນກັນເວົ້າເຊັ່ນກັນ. ຄຳດີ ແລະ ເພື່ອນຂອງລາວຮູ້ສຶກມີຄວາມໝັ້ນໃຈ ແລະ ມີແຮງຈູງໃຈໃນການເວົ້າເມື່ອຄູບົວວັນເຮັດແບບນັ້ນ. ຄູບົວວັນເວົ້າວ່າ, ເຈົ້າເວົ້າຖືກແລ້ວ, ຄຳດີ, ເຈົ້າມີສາລີຫວານຢູ່ໃນກ່ອງອາຫານສວຍຂອງເຈົ້າ. ບັດນີ້ໃຫ້ຄຳດີບອກກັບພວກເຮົາມາເບິ່ງດູ ວ່າມີໃຜອີກທີ່ມີສາລີຫວານຢູ່ກ່ອງອາຫານສວຍ? ຄຳດີຕອບ, ດາວັນ. ຄູບົວວັນເວົ້າ, ເກັ່ງຫຼາຍ ຄຳດີ. ຄູບົວວັນເຫັນວ່າມັນງ່າຍຕໍ່ນັກຮຽນໃນການຕອບຄຳຖາມແບບປິດຫຼາຍກວ່າຄຳຖາມແບບເປີດ. ສະນັ້ນ, ລາວຈຶ່ງມັກສະເໜີຄຳຕອບຕ່າງໆໃຫ້ຄຳດີ ແລະ ເພື່ອນໆຂອງລາວເລືອກເພື່ອຕອບ ເມື່ອເຫັນວ່າພວກເຂົາພົບເຈີກັບຄຳຖາມແບບເປີດທີ່ຍາກໆ. ເພື່ອກະຕຸ້ນໃຫ້ພວກເຂົາຕອບຄຳຖາມ. ຄູບົວວັນຖາມວ່າ, ເຈົ້າຕ້ອງການຫຍັງຄຳດີ? ຄຳດີບໍ່ຕອບ. ຄູບົວວັນຖາມ, ຄຳດີ, ເບິ່ງເຈ້ຍສີທີ່ຄູມີນີ້ດູ, ເຈົ້າຕ້ອງການເຈ້ຍສີຟ້າ ຫຼື ເຈ້ຍສີເຫຼືອງ? ຄຳດີຕອບ, ເຈ້ຍສີຟ້າ. ເພື່ອກະຕຸ້ນໃຫ້ຄຳດີເວົ້າ, ຄູບົວວັນພະຍາຍາມສະແດງຄວາມຄິດເຫັນເພີ່ມຕື່ມຫຼາຍກວ່າການຖາມຄຳຖາມ. ເມື່ອລາວສະແດງຄວາມຄິດເຫັນ, ລາວເຫັນວ່າ ຄຳດີຄ່ອນຂ້າງເວົ້າໄດ້ຫຼາຍຂຶ້ນ ຖ້າທຽບໃສ່ຕອນລາວຖາມຄຳຖາມ. ຄູບົວວັນຖາມ, ຄຳດີ, ມືນີ້ມີຈັກນິ້ວ? ຄຳດີບໍ່ຕອບ. ຄູບົວວັນເວົ້າ, ຄຳດີ, ມືນີ້ມີຫ້ານິ້ວ. ຄຳດີ, ເຈົ້າກໍມີຄືກັນ. ຄຳດີເວົ້າ, ມີຫ້ານິ້ວ.